ທ່ານເຄີຍພົບກັບບັນຫານີ້ຫຼືບໍ່? ການອອກໄປເລືອກຊື້ສິນຄ້າແລ້ວພົບວ່າ ລົດຕິດ, ເສຍເງິນຄ່ານ້ຳມັນຫຼາຍ, ຫາບ່ອນຈອດລົດຍາກ, ຄົນຫຼາຍ, ສິນຄ້າມີລາຄາແພງ, ຫາສິນຄ້າທີ່ຕ້ອງການຍາກ, ສິນຄ້າໝົດ ແລະ ບັນຫາອື່ນໆ. ຫຼາຍໆຄົນກໍຄົງຈະເຄີຍຊື້ສິນຄ້າຜ່ານເວັບຂາຍເຄື່ອງອອນລາຍຕ່າງໆ ທີ່ທ່ານຄິດວ່າສະດວກສະບາຍ ແລະ ບາງທ່ານກໍຄົງຈະຮູ້ຈັກກັບເວັບເທົາເປົາ ເຊິ່ງເປັນເວັບຕະຫຼາດຊື້ຂາຍສິນຄ້າອອນລາຍທີ່ໃຫຍ່ທີ່ສຸດຂອງປະເທດຈີນ. ແຕ່ທ່ານບໍ່ສາມາດສັ່ງຊື້ສິນຄ້າໄດ້ຢ່າງອິດສະຫຼະ ເພາະຢູ່ນອກປະເທດ. ເວັບໄຊເປັນພາສາຈີນ ເລີຍມີຄວາມຫຍຸ້ງຍາກໃນການເລືອກຊື້ສິນຄ້າ. ຄຳຕອບບໍ່ຍາກເລີຍ, ພຽງແຕ່ທ່ານຄລິກເຂົ້າມາທີ່ whatsbuying.com ແມ່ນສ້າງຂຶ້ນມາເພື່ອອຳນວຍຄວາມສະດວກໃຫ້ແກ່ລູກຄ້າທີ່ຢູ່ຕ່າງປະເທດ ກໍຄື ສປປ ລາວ. ເພື່ອສາມາດເຂົ້າຫາຂໍ້ມູນສິນຄ້າ ແລະ ຜູ້ຂາຍແລ້ວ, ທ່ານກໍຈະພົບທາງເລືອກທີ່ສະດວກສະບາຍໃນການເລືອກຊື້ສິນຄ້າທີ່ມີລາຄາບໍ່ແພງ. ລາຄາເທົ່າກັນກັບເວັບເທົາເປົາ ເພາະບໍ່ໄດ້ຜ່ານພໍ່ຄ້າຄົນກາງ. ພຽງແຕ່ທ່ານຈ່າຍຄ່າບໍລິການເພີ່ມ 5% ຂອງມູນຄ່າສິນຄ້າ. ເວລາໃນການຂົນສົ່ງໃຊ້ພຽງ 2 ອາທິດ. ມີຄວາມປອດໄພສູງ. ສິນຄ້າມີບັນຫາບໍ່ເຖິງມື, ທ່ານສາມາດຮັບເງິນຄືນໄດ້. ສຳລັບທ່ານໃດທີ່ຕ້ອງການເຮັດທຸລະກິດ, ພວກເຮົາ whatsbuying.com ຍິນດີໃຫ້ຄຳປຶກສາ. ການບໍລິການດີ, ສັດຊື່, ວ່ອງໄວ ທີ່ whatsbuying.com.